ກໍສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບກັບສາຍຕອດຄົນເກົ່າຄົນເດີມ. ເພີ່ມເຕີມກໍຄືມື້ນີ້ກໍສາຍຕອດກໍຊິມາໂຊຄວາມກາກກັບໝູ່ເນາະ. ຕອນນີ້ເຮົາກໍລົງຫໍໂມງເປັນທີ່ຮຽບຮ້ອຍເນາະ. ຕອນນີ້ກໍລົງມາເນາະ, ຈັງຫວະນີ້ກໍບໍ່ທັນຮູ້ວ່າຊິລົງໃສເນາະ. ຕອນນີ້ກໍລົງມາ ເຫັນປືນບໍ່ເນາະ? ເອົາ ເອົາ ມາລົງເທິງຫຼັງຄາເສີຍເລີຍ. ສາຍຕອດຕອນນີ້ບໍ່ທັນພໍ້ປືນເນາະ, ຕອນນີ້ບໍ່ທັນພໍ້ປືນເລີຍ. ເອົາ ຕອນນີ້ສາຍຕອດພໍ້ປືນແລ້ວເນາະ, ສະກາເນາະ, ເອົາສະແປດມາ. ສາຍຕອດກໍຊິແລ່ນໄປຫາຄົນເນາະ. ມື້ນີ້ສາຍຕອດກໍຊິມາໂຊກາກ ໂຊຄວາມກາກຂອງສາຍຕອດເນາະ. ຕອນນີ້ສາຍຕອດກໍໄດ້ຍິນເນາະ ສຽງຕີນຄົນຢູ່ເທິງເຮືອນເນາະ. ອ້າວ ມັນຢູ່ໃສ? ອ້າວ ເຫັນແລ້ວ ເຫັນແລ້ວ. ຕອນນີ້ສາຍຕອດຍິງໄປໜຶ່ງນັດ ສອງນັດ ສາມນັດ. ເອົາ ສາຍຕອດດາວ. ໂຫຼ ໂຫຼ ເພື່ອນ ເພື່ອນ ມາແດ່ ຊຸບແດ່ ຊຸບແດ່ ມາຊ່ອຍສາຍຕອດແດ່. ເອົາ ມີຄົນມາອີກ ມີຄົນຂຶ້ນມາ. ເອົາ ຍິງກັນຕາຍໄປແລ້ວເນາະຕອນນີ້. ໝູ່ ມາຊ່ວຍຫັ້ນແດ່ ຊ່ວຍສາຍຕອດແດ່. ຮັລໂຫຼ ໂອເຄ ຊຸບ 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 ຊຸບ. ຕອນນີ້ກໍໄດ້ໂຊກາກເປັນທີ່ຮຽບຮ້ອຍເນາະ ຕອນນີ້. ເອົາ ມັນແກ່ງລຳເບີດມາ. ຈັງຫວະນີ້ ຈັງຫວະນີ້ສາຍຕອດຊິເຮັດແນວໃດ? ສາຍຕອດມາເບິ່ງວ່າມັນຢູ່ເບື້ອງໃດ. ອໍ ຢູ່ເບື້ອງນັ້ນ. ເອົາ ຈັງຫວະນີ້ມັນແລ່ນອອກມາ. ເອົາ ເອົາ ໝູ່ເຮົາຂຶ້ນແລ້ວ ໝູ່ເຮົາຂຶ້ນແລ້ວ. ສາຍຕອດກໍແລ່ນ ແລ່ນ. ເອົາ ມັນໂດດລົງແລ້ວ ມັນໂດດລົງ. ໂດດນຳ ໂດດນຳ ໂດດນຳເລີຍ. ເອົາ ຕາຍຈ້ອຍ ບໍ່ໄດ້ຄິວຈັກຄົນເລີຍ ມັນຕາຍແລ້ວ. ຈັງຫວະນີ້ ປ້ຳຢາກ່ອນ. ຕອນນີ້ສາຍຕອດກໍໄດ້ໂຊຄວາມກາກອອກມາແລ້ວເນາະ, ບໍ່ທັນໄດ້ຈັກຄິວເລີຍ. ເອົາ ຕອນນີ້ສາຍຕອດກໍພໍ້ M1014 ເນາະ. ດຽວປ້ຳຢາກ່ອນ. ປ້ຳຢາເນາະ ປ້ຳຢາແລ້ວ ແລ້ວຕອນນີ້ແລ່ນມາ. ອໍ ເກັບມາຜິດ. ໂອ້ ຈັງຫວະນີ້ສາຍຕອດກໍຊິໂຊຄວາມກາກມາອີກເນາະ. ເອົາ ໄດ້ຄູນ 4 ຈັງຫວະນີ້. ສາຍຕອດກໍໄດ້ອອກແລ່ນໄປໂຮງງານເນາະ. ແລ່ນໄປໂຮງງານຕໍ່ ຈັງຫວະນີ້. ຈັງຫວະນີ້ບໍ່ທັນພໍ້ຄົນເລີຍເນາະ. ອ້າວ ສາຍຕອດພໍ້ຄົນແລ້ວຈັງຫວະນີ້. ອ້າວ ນັ່ງຫຼົບຍິງ. ເອົາ ມັນແລ່ນຈັງຫວະນີ້ ສາຍຕອດເຮັດຈັ່ງໃດ? ຍິງໄປ ຍິງໄປ ຍິງໄປ. ໂອ້ຍ ເກືອບດາວແລ້ວເນາະຈັງຫວະນີ້. ເຮັດຈັ່ງໃດ? ອ້າວ ຈັງຫວະນີ້ຈັ່ງໃດ? ຈັ່ງໃດ? ຈັ່ງໃດ? ເອົາ ແລ່ນມານີ້ ສາຍຕອດ. ດາວໄປໜຶ່ງ ຈັງຫວະນີ້ ເຮັດຈັ່ງໃດ? ຈັ່ງໃດ? ຈັ່ງໃດ? ເອົາ ໝູ່ມັນມາແລ້ວ. ເອົາ ເອົາ ຈັງຫວະນີ້ ເອົາ ມາຕອນນີ້ ຕອນນີ້. ອໍ ໝູ່ມັນມາແລ້ວເນາະ. ຕອນນີ້ສາຍຕອດກໍບໍ່ມີເລືອດເນາະ ບໍ່ຮູ້ວ່າຊິເຮັດແນວໃດ. ຈັງຫວະນີ້ສາຍຕອດຊິເຮັດແນວໃດ? ເອົາ ເອົາ ຈັງຫວະນີ້ ເອົາ ສາຍຕອດດາວ. ໂອ້ ສວຍງາມ ໝູ່ມາທັນເນາະຕອນນີ້. ໂອ້ ເກັບຂອງຢ່າງລວດເລັວເລີຍ. ຕອນນີ້ກໍໄດ້ໜຶ່ງຄິວເນາະ ໂຊຄວາມກາກມາແລ້ວ. ເຮີ້ຍ ເຮີ້ຍ ເໝືອນ ເອົາ ເພື່ອນມາເກັບຂອງນຳເຮົາ. ເອົາ ສາຍຕອດໄດ້ຍິນສຽງຕີນເນາະ. ອ້າວ ພໍແລ້ວ ຕອນນີ້ພໍແລ້ວ. ເອົາ ມັນແລ່ນໄປເບື້ອງໃດ ເບື້ອງໃດ? ເອົາ ເບື້ອງໃດ? ອ້າວ ເບື້ອງນັ້ນເນາະ. ຈັງຫວະນີ້ຍິງໄປ ຍິງໄປ ຖືກກະທະໂຄລີຄິງເນາະຕອນນີ້. ເອົາ ເອົາ ຖືກແຕ່ກະທະ. ຈັງຫວະນີ້ ຈັງຫວະນີ້ ດາວບໍ່? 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 ເອົາ ດາວໜຶ່ງເນາະຕອນນີ້. ສາຍຕອດກໍຂໍປ້ຳຢາກ່ອນເນາະ ບໍ່ພ້າວຊ້ຳ. ປ້ຳຢາກ່ອນ ຈັງຫວະນີ້ ຈັງຫວະນີ້ກໍແລ່ນເຂົ້າໄປຊ້ຳເລີຍໝູ່. ໂອເຄ ສວຍ. ຕອນນີ້ກໍແລ່ນມາເບິ່ງຂອງເນາະ. ຈັ່ງໃດ ຈັ່ງໃດ ຕອນນີ້ສາຍຕອດກໍຈັດໄປແລ້ວສອງຄິວເນາະ. ຈັ່ງໃດ ມີຫຍັງແດ່? ໂອ້ ໄປຕໍ່ ຕອນນີ້ສາຍຕອດກໍໄດ້ສະແດງຄວາມກາກອອກມາແລ້ວເນາະ. ຕອນນີ້ກໍໄປຕໍ່ເນາະ ບໍ່ຮູ້ວ່າຊິເຫັນຄົນໝ່ອງໃດ. ແລ່ນໄປຕໍ່ ຈັງຫວະນີ້ ເອົາ ຈັ່ງໃດ ຈັ່ງໃດ. ຕອນນີ້ສາຍຕອດກໍມາຮອດ ມາພໍ້ລົດບິກຟຸດເນາະ. ອ້າວ ຈັງຫວະນີ້ເຈີຄົນເນາະ ຈັງຫວະນີ້ພໍ້ຄົນເນາະ ສາຍຕອດພໍ້ຄົນເນາະ. ແຕກແລ້ວເນາະ ຕອນນີ້ເນາະ ຈັງຫວະນີ້ ບອກແລ້ວຢ່າຫ້າວກັບສາຍຕອດ ເປັນຈັ່ງໃດ ຈັ່ງໃດເນາະ. ຕອນນີ້ສາຍຕອດກໍໄດ້ແລ່ນມາເນາະ. ອ້າວ ສາຍຕອດພໍ້ຄົນບັກໄກໆເນາະ. ສາຍຕອດຊິເຮັດຈັ່ງໃດ ຈັ່ງໃດ? ຕອນນີ້ສາຍຕອດໄດ້ສັບສະໂຄບໄປແລ້ວ. ເອົ້າ ມັນຫຼົບເນີນເນາະ. ສາຍຕອດເຮັດຈັ່ງໃດ ຈັ່ງໃດ? ຈັງຫວະນີ້ສາຍຕອດກໍແລ່ນລົງມາເນາະ. ເພື່ອນກໍໄປຫໍໂມງລຽບຮ້ອຍເນາະ. ສາຍຕອດກຳລັງແລ່ນນຳໄປເນາະ. ຈັ່ງໃດ ຈັ່ງໃດເນາະ. ອ້າວ ເອົ້າ ເພື່ອນຂ້າໄດ້ໄປແລ້ວໂຕໜຶ່ງ. ຈັ່ງໃດ? ເອົ້າ ຄົນບໍ່? ເອົ້າ ບໍ່ແມ່ນ ສົບ. ອ້າວ ມີສຽງຜູ້ຍິງທາງຫຼັງ. ເອົ້າ ສະລິງ ສະລິງສອງໂຕພຸ້ນນະ. ຈັ່ງໃດ ຈັ່ງໃດ ສອງໂຕບໍ່? ຈັ່ງໃດ? ອ້າວ ສາຍຕອດໄດ້ຄ້າງເນາະ. ເອົ້າ ເອົ້າ ມີໂຕແລ່ນ. ອ້າວ ຈັງຫວະນີ້ຈັ່ງໃດ? ສັບສະໂຄບໄປ ສັບສະໂຄບໄປ ສັບສະໂຄບໄປ. ອ້າວ ຖືກແລ້ວຕອນນີ້. ອ້າວ ຈັງຫວະນີ້ຈັ່ງໃດ? ຈັ່ງໃດ? ແຕກເລີຍເນາະ ຫງາຍປາງງາງເນາະ. ເອົ້າ ກໍຍັງພໍນີ້ ຊ່ວຍຍິງ ຊ່ວຍຍິງ ຊ່ວຍຍິງ. ເອົ້າ ຊ່ວຍຍິງເດີເພື່ອນ ຊ່ວຍຍິງເດີ. ເອົາ ຫງາຍເລີຍເນາະ. ເອົ້າ ມັນຢູ່ໃສ? ມັນຢູ່ໃສ? ເອົ້າ ບໍ່ແມ່ນຢູ່ເທິງບ້ານຕິ? ເອົ້າ ເພື່ອນເຮົາດາວ ດຽວໄປຊຸບເພື່ອນກ່ອນ ຊຸບເພື່ອນກ່ອນ. ດຽວ ແປັບໜຶ່ງ ວົງເຮົາເສຍປຽບ ເຮົາຕ້ອງແລ່ນອອກໄປເນາະ. ຈັງຫວະນີ້ເຮົາຕ້ອງແລ່ນອອກໄປ. ເຮັດຈັ່ງໃດ ຈັ່ງໃດ? ເອົາ ມາຕອນນີ້ເນາະ ເພື່ອນເຮົາ ຈັ່ງໃດ? ສາຍຕອດກໍໄດ້ມາໂຊຄວາມກາກເນາະ. ຈັ່ງໃດ? ຕອນນີ້ວົງກໍບີບເພື່ອນເຮົາເນາະ. ຈັ່ງໃດ ຈັ່ງໃດ? ເອົາ MP 98 ເນາະ ເຮັດແນວໃດ? ເອົາ ຍິງໄປແລ້ວ ເພື່ອນເຮົາຍິງໄປ. ເອົາ ເພື່ອນເຮົາກໍແຕກ. ຈັ່ງໃດ ຈັ່ງໃດ? ເອົາ ບໍ່ຖືກ ຈັງຫວະນີ້ ເພື່ອນແຕກເບິດເນາະ. ກໍຝາກກົດໄລກົດແຊໃຫ້ສາຍຕອດແດ່ເດີ ຜິດພາດບ່ອນໃດກໍຂໍໂທດຂໍອະໄພເດີ.